ບໍ່ຂ້າກັນເອງ ຄົນອີສານ ເຂົາເຈົ້າເວົ້າກັນເດ້. ບາດນີ້ຄົນມາຈາກກຸງເທບຊິໄປກຳຢູ່ຫັ້ນ ຢູ່ບໍ່ໄດ້ເດ້ ຢູ່ບໍ່ໄດ້ເດ້. ຂ້າພະເຈົ້າເຄີຍເຫັນແລ້ວເດ້ ມັນຢູ່ບໍ່ໄດ້ເດ້. ຖ້າບໍ່ແມ່ນຄົນທ້ອງຖິ່ນ ຢູ່ບໍ່ໄດ້ ເຂົາຈະບໍ່ໃຫ້ຄວາມປອດໄພເດ້. ຢູ່ແບບນີ້ ອັນນີ້ພີ່ນ້ອງ ຄວາມຈິງເດີ. ດັ່ງນັ້ນ ເປັນຫຍັງທະຫານກັບພວກນີ້ມັນຢູ່ນຳກັນໄດ້? ກັບແບບດຽວສະໄໝກ່ອນ 1975 ຢູ່ເມືອງລາວ ລາວແດງກັບພວກລາວເສລີນີ້ ຢູ່ຊົນກັນ ແຕ່ບໍ່ແມ່ນອັນດຽວກັນ. ຜູ້ໜຶ່ງຢູ່ຟາກນ້ຳເບື້ອງນັ້ນ ຜູ້ຢູ່ຟາກນ້ຳເບື້ອງນີ້ ກໍບໍ່ໄດ້ຕີກັນ. ໄທບ້ານກໍໄປມາຫາສູ່ກັນ ບໍ່ໄດ້ຕີກັນ. ບາດມັນຕີມັນຂ້າກັນ ແມ່ນແກວເຂົ້າມາຄອງພີ້ ມັນຈັ່ງທຳລາຍເຮົາໄດ້. ຕອນຢູ່ໃນປ່າ ຕອນຢູ່ນັ້ນ ບໍ່ ເຂົາໄປມາຫາສູ່ ລາງເທື່ອເຂົາມາກິນເຫຼົ້ານຳກັນຊ້ຳ. ເຂົາສ້າງພະຍາຍາມບໍ່ໃຫ້ເຈົ້າເປັນສັດຕູກັນ. ຮັລໂຫຼ ເວີຍ ໂອເຄ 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 ບາຍ. ດັ່ງນັ້ນພີ່ນ້ອງ ຄວາມຈິງນີ້ນະ ຄົນຈະບໍ່ຮູ້ເດ້. ຄັນເຮົາບໍ່ເວົ້າອອກມານີ້ ບໍ່ມີຄົນຮູ້ເດ້. ດັ່ງນັ້ນ ຂ້າພະເຈົ້າໄດ້ບອກໄປແລ້ວ ປະເທດໄທນີ້ໄປໄວ້ໃຈພວກຄອມມິວນິດລາວແດງນີ້ນະ ບໍ່ເປັນຜົນດີດອກ ບໍ່ເປັນຜົນດີ. ມັນເປັນສັດຕູແບບເລິກໆ ມັນເປັນແບບພະຍາດກັດກິນເຈົ້າແບບຄ່ອຍໆ ມັນຈະຊາກຊຶມເຂົ້າໄປນຳຄົນ. ເພາະວ່າພວກທີ່ປົກຄອງຢູ່ລາວນັ້ນ ມັນກໍເປັນຄົນອີສານຄືກັນ. ສະໝານ ລີຈະເກດກໍຄົນຢູ່ອີສານເດ້. ໜູຮັກກໍຄົນຢູ່ອີສານເດ້. ຫຼາຍໆຄົນນີ້ຢູ່ໄປຈາກອີສານນີ້ ບຸນຍັງກໍໄປຈາກອີສານເດ້. ຈະຕ້ອງຮູ້ບ່ອນນີ້ເດີ ພີ່ນ້ອງເດີ. ຄັນພວກທ່ານບໍ່ຮູ້ແຫຼະ ຂ້າພະເຈົ້າບອກແລ້ວຄວາມຈິງ. ຄົນອີສານພວກນີ້ໄປຂາຍໂຕໃຫ້ແກວ ແລ້ວເຈົ້າມາຫວັງຄອງອີສານ ຫວັງຄອງລາວ. ຄົນພວກນີ້ນະ ເຂົາໄດ້ຢູ່ອຳນາດ ເຂົາບໍ່ສົນ ເຂົາໄດ້ກຳອຳນາດ ເຂົາບໍ່ມີຜົນກະທົບຕໍ່ເຂົາ. ແຕ່ເລື່ອງປະຊາທິປະໄຕຍັງຫ່າງໄກພີ່ນ້ອງເນາະ. ອັນນີ້ຄວາມຈິງເດີ. ຄັນໃຜຢາກຮູ້ຄວາມຈິງ ຂ້າພະເຈົ້າກໍເວົ້າຄວາມຈິງແລ້ວ. ຢາກໄດ້ຫຼັກຖານບໍ່? ຢາກຢັ້ງຢືນບໍ່? ຂ້າພະເຈົ້າຊິພາໄປ ຊິພາໄປ ຄັນວ່າບໍ່ຮູ້ຈັກ. ພວກບໍ່ຢາກຍອມຮັບຄວາມຈິງນະ. ອີສານກັບລາວໂອຊີ ອຸ້ຍ ແມ່ນ ແຕ່ເຈົ້າບໍ່ໄດ້ໄປຄອງປະເທດ ເຈົ້າບໍ່ໄດ້ໄປຄອງເຂົາເດ້. ອັນນີ້ຄົນລາວເຂົ້າໃຈຜິດເດ້. ອີສານກັບລາວໂອຊີວ່າຊັ້ນ ແມ່ນ ມັນຖືກຄວາມເຈົ້າ 1000% ມັນຖືກ. ກໍເໝືອນດັ່ງລາວຢູ່ນອກປະເທດນີ້ ກໍລາວຄືກັນ. ແຕ່ລາວບໍ່ແມ່ນຜະເດັດການເດ້ ລາວບໍ່ແມ່ນຄອມມິວນິດເດ້. ຄົນອີສານເຂົາກໍບໍ່ໄດ້ເປັນຄອມມິວນິດເດ້. ມີແຕ່ຈຳນວນນັ້ນແຫຼະເປັນ ເຫັນບໍ່? ດັ່ງນັ້ນຢ່າປົນເປກັນເລີຍ. ຖ້າອີສານໄປເປັນຄອມມິວນິດ ຄົນລາວໄປເປັນຄອມມິວນິດດັ່ງຄູ່ມື້ນີ້ ໄປເປັນເຄື່ອງມືຂອງແກວ ໄປເປັນມືຂອງເຈັກ ອີສານກໍຈະເປັນມືຂອງເຈັກ ໄປເປັນມືຂອງແກວແຕ່ອະດີດພຸ້ນ. ທີ່ມາຂ້າກັນເອງກໍໄປເປັນເຄື່ອງມືຂອງຈີນ ມາຂ້າຄົນໄທນະ ມາສ້າງສົງຄາມໃນໄທນະ. ເລື່ອງນີ້ນະ ຄອມມິວນິດເກີດຂຶ້ນກ່ອນລາວໄດ໋. ເພັດຊະລາດ ສຸພັນນະວົງ ລາວອິດສະຫຼະ ໄປເກີດຢູ່ໃສ? ເກີດຢູ່ອີສານເດ້. ແມ່ນຄອມມິວນິດອີສານໄດ້ໄປປັ່ນປ່ວນພວກນີ້ກ່ອນເດີ. ສ້າງຕັ້ງພວກນີ້ຂຶ້ນມາກ່ອນ. ແມ້ແຕ່ທຸງກາດາວກາເດືອນນີ້ ກາເດືອນນີ້ນະ ກໍສ້າງໃນອີສານເດີ. ສະໄໝອັນຕຽງສິລິຂັນພຸ້ນ ມັນກ່ຽວພັນກັນເບິດພີ່ນ້ອງ. ມັນກ່ຽວພັນກັນເບິດ. ດັ່ງນັ້ນ ຖ້າເຮົາບໍ່ຮູ້ນະ ເຮົາຈະກາຍເປັນເຄື່ອງມືຂອງເຈັກຂອງຈີນໄປ. ອີສານຈະບໍ່ໄດ້ເປັນອີສານ ລາວຈະບໍ່ໄດ້ເປັນລາວ. ອັນນີ້ຄວາມຈິງ. ເປັນເຄື່ອງມືເຂົາຊື່ໆ. ເຂົາຮ້ອງວ່າເປັນເບ້ຍລ່າງເຂົາ. ຍ້ອນຄວາມຝັນຢາກໄດ້ນັ້ນ ຢາກເປັນນີ້ ຢາກເປັນເອກະລາດ. ແມ່ນແລ້ວ ນ້ອງທະນະພອນເຂົ້າໃຈແລ້ວຫັ້ນ ນ້ອງເຂົ້າໃຈແລ້ວ ອ້າຍເວົ້ານີ້. ຍ້ອນມັນແອງສະຕາບຫັ້ນແຫຼະ ມັນຈະເປັນແນວນັ້ນ. ຄັນມັນມີສະຕາບິລິຕີ ທຸກຄົນໄດ້ຮັບຄວາມຍຸຕິທຳ ທຸກຄົນໄດ້ອັນນັ້ນ ມັນກໍຜ່ອນໄປ ມັນກໍເບິດ. ອັນນີ້ແມ່ນ ໃນປະເທດການາດາແຕ່ກີ້ ເກເບັກ ຂ້າພະເຈົ້າມານີ້ ມີແຕ່ພວກຄອມມິວນິດ. ດຽວນີ້ພວກຄອມມິວນິດມິດໄປ ເຫັນບໍ່? ເພາະມັນໄດ້ຮັບຄວາມຍຸຕິທຳ. ເຈົ້າຢາກຮູ້ຄັກໆ ໄປເຮືອນເຂົານີ້ ມີທຸງໂຮຈິມິນໄດ໋ ຢູ່ບ້ານເຂົາໄດ໋. ແລະໃນນະຄອນພະນົມຫັ້ນນະ ເຂົາຍັງຕັ້ງທຸງໂຮຈິມິນແປວແບດໆໆຢູ່ໄດ໋. ອັນນີ້ຈິງເດີ ຢູ່ບ່ອນນັ້ນ ສຸສານຂອງໂຮຈິມິນນະ. ມັນບໍ່ໄດ້ຕາຍຢູ່ຫັ້ນດອກ ບ້ານມັນຢູ່ຊື່ໆກໍຕ້ອງມີທຸງນະ ເຈົ້າຄິດເອົາ. ເວົ້າໃຫ້ຟັງເທົ່ານີ້ແຫຼະ. ບາດນີ້ມາເຖິງອີຣານ. ອີຣານນີ້ ຂ້າພະເຈົ້າວ່າ ຈີນຢູ່ເບື້ອງຫຼັງ. ຈີນຢູ່ເບື້ອງຫຼັງ. ຈີນຈະປະເຊີນໜ້າກັບອາເມລິກາດ້ວຍວິທີໃດວິທີໜຶ່ງ. ແຕ່ໂດນັລ ທຣຳ ດຽວນີ້ປິດລ້ອມອີຣານ. ເຮົາຈະຮູ້ໃນອີກ 2 ທິດວ່າມັນຈະເອົາທ່າທີໃດ. ແຕ່ຕອນນີ້ໂດນັລ ທຣຳ ສັ່ງການແລ້ວ ປິດລ້ອມອີຣານ. ແຕ່ຈະຍິງກັນບໍ່? ຈະຖະຫຼົ່ມບໍ່? ຫຼັງຈາກ 2 ທິດໄປແລ້ວ ຖ້າບໍ່ມີການເຈລະຈາ ແບບບໍ່ມີການຕົກລົງ ມີຍິງກັນແນ່ນອນ ມີຈັດການກັນແນ່ນອນເນາະ. ອັນນີ້ເລື່ອງອີຣານ. ແຕ່ສຳລັບຢູເຄຣນແລ້ວ ໃນຕອນນີ້ຢູເຄຣນທຳລາຍຂົວນັ້ນແຫຼະ. ດຽວນີ້ຢູເຄຣນ ເລື່ອງຢູເຄຣນເຮົາບໍ່ໄດ້ເວົ້າກັນນານແລ້ວ. ມື້ອື່ນຈະມາເວົ້າເລື່ອງຢູເຄຣນ. ມື້ນີ້ເວົ້າແຕ່ເລື່ອງອີຣານ ເວົ້າເລື່ອງລາວກ່ອນ. ຢູເຄຣນນີ້ບຸກໜັກ. ຍີ່ປຸ່ນຮ່ວມມືກັບຢູເຄຣນ ຜະລິດໂດຣນປາບຊາຮິດ ຕັ້ງບໍລິສັດຢ່າງໃຫຍ່. ຍີ່ປຸ່ນໜູນໜັກ. ດຽວນີ້ຈີນກໍກະວົນກະວາຍແລ້ວດຽວນີ້ ເພາະວ່າອັນທີ່ປາບໂດຣນຫັ້ນນະ ແມ່ນຢູເຄຣນເຮັດທັນສະໄໝທີ່ສຸດ ໃສ່ AI ພຸ້ນ ສົ່ງຂຶ້ນໄປເປັນຝູງ ມັນໄປຕຳເອົາເອງ. ເຫັນບໍ່? ອາເມລິກາກໍຕ້ອງການ ຜູ້ໃດກໍຕ້ອງການ. ຄັນອາເມລິກາຟັງຄວາມຢູເຄຣນແຕ່ທຳອິດຫັ້ນນະ ເຊື່ອຢູເຄຣນແຕ່ທຳອິດນະ ອາເມລິກາບໍ່ຕາຍຫົກເຈັດຄົນນະ ແປດຄົນນະບໍ່ໄດ້ຕາຍ. ເພາະວ່າເວລາຊາຮິດມາບໍ່ມີແນວປ້ອງກັນ ຄິດວ່າຊິເອົາອັນປາຕຣິອອດໄປຍິງອັນຊາຮິດ ມັນກໍບໍ່ສົມຄວນ. ເຫັນບໍ່? ອັນນີ້ແຫຼະ ອາເມລິກາກໍບໍ່ຍອມເສຍປຽບຄືກັນ. ຕອນນີ້ຄືຊິຍອມແລ້ວແຫຼະເນາະ. ກໍຊິມີເທົ່ານີ້ ຄວາມລາພາຈາກເທົ່ານີ້. ພົບກັນໃໝ່ໃນມື້ອື່ນ. ບາຍບາຍທຸກຄົນເດີ. ແລ້ວກໍຍັງຊິເປີດເພງຕໍ່ ແລ້ວຜູ້ໃດບໍ່ທັນໄດ້ຟັງເພງກໍຟັງຕໍ່ເດີພີ່ນ້ອງເດີ. ເອົາ ໂຊກດີເດີ ອຳລາພາຈາກ.